ເອົ້າ ພີ່ນ້ອງ ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ. ຊຶ່ງເປີດພາບມາກະ ບ່າວພອນກະໄດ້ມາຫາທາງອ້າຍໝື່ນອີກຕາມເຄີຍນະພີ່ນ້ອງ. ຊຶ່ງບໍ່ໄດ້ມາຫາເພິ່ນກະ 1 ຫາ 2 ວັນນະພີ່ນ້ອງ. ມື້ນີ້ກະເລີຍໄດ້ມາຫາເພິ່ນນະພີ່ນ້ອງ. ກະຄືຊິໄດ້ມາສອບຖາມທາງອ້າຍໝື່ນນັ້ນແຫຼະເນາະ ວ່າບ້ານໃໝ່ເພິ່ນຂຶ້ນແລ້ວບໍ່ ຫຼືຈັ່ງໃດນະພີ່ນ້ອງ. ຈາກທີ່ບ່າວພອນເບິ່ງໆນີ້ກະໜ້າຈະຂຶ້ນແລ້ວແຫຼະເນາະ. ເຫັນເສື້ອຜ້າເພິ່ນເອົາຂຶ້ນເດີຜູ້. ສະບາຍດີອ້າຍໝື່ນ. ສະບາຍດີ. ເປັນຈັ່ງໃດ ຂຶ້ນເຮືອນແລ້ວ? ໂດຍ ຂຶ້ນແລ້ວ. ຂຶ້ນແຕ່ມື້ວັນພຸດພຸ້ນບໍ່? ໂດຍ ແມ່ນແຫຼະ ຂຶ້ນແຕ່ມື້ວັນພຸດ. ຂຶ້ນເຮືອນກະບໍ່ໄດ້ຫາໃຜລະວ່າ? ບໍ່. ມີແຕ່ທາງອ້າຍມາຂຶ້ນນຳບໍ່? ໂດຍ ໂດຍ ໂດຍ. ສະບາຍດີ. ໂອ້ ມື້ວານນີ້ຫາໄປຊື້ປະຕູຢູ່ບ້ານລຳທວາຍ. ແມ່ນແຫຼະ ຊື້ປະຕູແລ້ວກະມັນບໍ່ຖືກ ມັນຍາວ. ມັນເປັນຈັ່ງໃດ ປະຕູຍາວກວ່າ? ໂດຍ. ແຕ່ວ່າເຮືອນເຈົ້າພັດຕ່ຳກວ່າ. ໂດຍ. ພັດເຮືອນນີ້ແມັດ 70 ຕອນນັ້ນ 2 ແມັດ 10. ໃສ່ແນວນີ້ຫາບໍ່ໄດ້ຢູ່ແລ້ວ ເພາະມັນຕ່ຳ. ໂດຍ. ນອກຈາກຊິໃສ່ອັນ ເຂົາເອີ້ນວ່າຫ້ອງສ້ວມ ຈະໃຫ້ໃສ່ໄດ້ ໃສ່ມັນເລີຍຂຶ້ນໄປໂລດ ກະເທີນຊື່ມັນໃສ່ໂລດ ເຮັດປະຕູເຂົ້າຈົບດີ. ໂດຍ. ເມຍຈະໄປໃສມື້ນີ້? ເມຍເຮົາລົງຫົດໝາກເຜັດຢູ່ເຊພຸ້ນ. ຈະປູກໝາກເຜັດ? ໂດຍ. ປູກຫຼາຍເຕີບບໍ່? ຫຼາຍ ພາກນັ້ນນະ. ເຈົ້າ ປະມານ 40-50 ກົກນີ້ແຫຼະ. ກະເຫຼືອກິນຕົວະນະ. ເອີ ກະເຫຼືອກິນ ອັນມັນມັກກະກິນ ພໍໄດ້ກິນອັນນັ້ນແຫຼະ. ປູກຂາຍບໍ່? ບໍ່ ບໍ່ໄດ້ຂາຍນະ ປູກກິນ. ພໍໄດ້ກິນແລ້ວກະພໍສ່ຳນັ້ນ ມັນຊິຂາຍນະ. ໄປ ພາທ່ານຜູ້ຊົມຂຶ້ນໄປເບິ່ງຂ້າງບົນບ້ານແດ່. ເອົາລະ ໄມ່ຊາຕີບໍ່? ບັນໄດຊິເອົາໂຕນີ້ເລີຍບໍ່? ບໍ່ ຊິປ່ຽນໃໝ່. ປ່ຽນໃໝ່ຢູ່ເນາະ. ໂດຍ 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 ໂດຍ. ດຽວຂຶ້ນໄປເບິ່ງຂ້າງເທິງບ້ານກ່ອນ. ໂອ້ໂຕ ຄັກແລ້ວບາດນີ້ເນາະ ອ້າຍໝື່ນເນາະ. ໂດຍ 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 ໂດຍ. ປາໂຕ ແຕກຕ່າງກັບບ້ານຫຼັງນັ້ນຫຼາຍເທົ່າເລີຍທີດຽວ. ແມ່ນແຫຼະ. ໂອ້ ບ້ານຫຼັງນັ້ນກະບໍ່ມີຮອດບ່ອນນອນ. ໂດຍ ນີ້ກະມີບ່ອນນອນ ພີ່ນ້ອງໄປຫາເວົ້າພື້ນກະໄດ້ ບ່ອນນັ່ງ. ຄັກແລ້ວບາດນີ້. ບອກຈົນບໍ່ມີບ່ອນນັ່ງຊິຢູ່. ອັນນີ້ສາມາດນັ່ງໄດ້ເນາະ. ໂດຍ. ພາຍຸ ບໍ່ວ່າຊິແດດອອກນັ້ນນີ້ ບໍ່ຕ້ອງຢ້ານເລີຍເນາະ. ໂດຍ ແມ່ນແຫຼະ. ເອົ້າ ໃຜເອົາມາໃຫ້ອັນນີ້? ຕົວໃດ? ຊາວບ້ານ? ບໍ່ ເຂົາຊື້ໃຫ້ເມື່ອວານນີ້ ເຮົາອອກຈຸດຊຸມນີ້ແຫຼະ. ທາງບໍ່ຫຼ້າ? ໂດຍ. ໂອ້ ທາງບໍ່ຫຼ້າຊື້ໃຫ້. ໂດຍ. ເພິ່ນຊື້ຫຍັງແດ່ໃຫ້? ຊື້ເສື້ອ ໂສ້ງ ນີ້ ແລ້ວໝອນ ທຸກສິ່ງນະ ຊື້ໃຫ້ນີ້. ຖືວ່າຄົບຊຸດເບິດບໍ່? ແມ່ນໝົດ. ນັ້ນເດ້. ໂດຍ ໂດຍ ໂດຍ. ອັນນີ້ກໍແມ່ນ. ແມ່ນໝົດ ນັບແຕ່ມຸ້ງ ຜ້າຫົ່ມ. ໂອ້ ຄົບຊຸດເລີຍນະ. ດີໃຈບໍ່? ໂອ້ ກໍດີໃຈແລ້ວ ເຮົາກໍຈົນພູມໃຈແຫຼະ. ຢູ່ຕົງຈຸດຊຸມ ໄປຮອດບ້ານປະມານສ່ຳນີ້ແຫຼະ ຮອດບ້ານ ວານນີ້ໄດ໋. ໂດຍ. ອໍ ໄປແຕ່ເຊົ້າໆ ພີ່ນ້ອງ. ໂດຍ ແມ່ນແຫຼະ. ແມ່ນເບິດເສື້ອຜ້າໃໝ່ນີ້. ແມ່ນໝົດ. ໂອ້ ຄັກຕົວລະ. ໂດຍ. ໂອ້ ແຕກແລ້ວບໍ່ຈັກ? ບໍ່ ບໍ່ໄດ້. ໄດ້ເສື້ອຈັກຊຸດອ້າຍໝື່ນ? ໄດ້ເສື້ອສອງຊຸດ ແລະ ໂສ້ງສອງຊຸດ. ໂສ້ງສອງໂຕ ເສື້ອສອງໂຕ. ໂດຍ ໂດຍ ໂດຍ. ແລ້ວກະພວກເມຍເຈົ້າເດ້ ລູກເຈົ້າເດ້? ກໍຄືກັນນັ້ນແຫຼະ ໄດ້ຄືກັນ ຜູ້ລະສອງຊຸດ ສອງຊຸດ. ກໍຄືມື້ວານນີ້ໄປເບິດຄອບຄົວ. ແມ່ນແຫຼະ. ຫາລົດອີແຕນໃຜໄປ? ໃຫ້ແຕນຢູ່ບ້ານນີ້ແຫຼະ ໄປຫາຢືມເອົາ. ເຈົ້າຂັບເອງ? ບໍ່ ນ້ອງເມຍເຮົາໄປຂັບໃຫ້. ເຮົາບໍ່ເປັນຂັບລົດ. ມື້ວານນີ້ກໍໄດ້ທັງວົງກົບກັບຊຸດໜຶ່ງມາເນາະ. ໂດຍ ໂດຍ ໂດຍ. ພວກສາດພວກໝອນ. ໂດຍ. ຈັ່ງໃດກໍຂອບບຸນຂອບຄຸນຜູ້ໃຈດີເພິ່ນເນາະ. ໂດຍ. ທັງ ຮູ້ບໍ່ຜູ້ໃດຊື້ໃຫ້ມື້ວານນີ້? ເອົາ ບ່າວຫຼ້າ ບ່າວຫຼ້າບໍ່ຊື້ໃຫ້ ເອົາ ບໍ່ ຜູ້ໃຫຍ່ໃຈດີຫັ້ນນະ. ເອີ ໂອ້ ຜູ້ ທາງແມ່ຕູ້ບໍ່? ໂດຍ ໂດຍ ໂດຍ. ແມ່ຕູ້ບໍ່? ແມ່ຕູ້. ແມ່ຕູ້ນຸ່ງບໍ່ ຫຼືວ່າແມ່ຕູ້ໂຕໃດ? ຈັກນະ ແມ່ຕູ້ໂຕໃດລະ ກໍແມ່ຕູ້ຊື່ໃຫ້. ເອີ ແລ້ວກໍອວຍພອນໃຫ້ແດ່ ເອົາ ກໍບໍ່ເປັນອວຍພອນ ອວຍພອນສອງສາມຄຳກະຢູ່. ຄັກເລີຍ ອັນນີ້ເຈົ້າເຮັດຫ້ອງສ້ວມເນາະ? ໂດຍ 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 ໂດຍ. ເພາະວ່າເຂດບ້ານເພິ່ນນີ້ ເພິ່ນຈະຂັ້ນເປັນຫ້ອງສ້ວມພິເສດ. ໂດຍ ແບບນີ້ແຫຼະ ຈະຂັ້ນປະມານນີ້ແຫຼະ. ໂດຍ ໂດຍ ໂດຍ. ຫ້ອງສ້ວມນະ ອາດຈະເປັນອັນນ່າ ທາງເຈົ້າຢູ່ເນາະ. ໂດຍ ໂດຍ ໂດຍ. ເຈົ້າກໍບໍ່ຂັງຮອດນີ້ເນາະ ຄືບໍ່ເອົາຮອດພີ້ເລີຍເນາະ? ບໍ່ ເຮົາບໍ່ເອົາຮອດພີ້ ເຮົາຊິແອ້ມມາຂຶ້ນທາງນີ້ອີກ ຢ້ານເວລາຝົນຕົກ ຢ້ານມັນປຽກນະ. ອັນນີ້ຍັງຊິແອ້ມຂຶ້ນບໍ່ ອ້າຍໝື່ນ ໂຕນີ້? ບໍ່ ໂຕນີ້ແອ້ມແຄ່ນີ້ແຫຼະ ແອ້ມ ເຮົາຊິໃສ່ທາງນີ້ກ່ອນ ໃສ່ທາງເທິງນີ້ ອັນຢ້ານມັນ ເລາະ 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 ຈະນະ ຈະ ໜູໄຂ່. ເອົ້າ ສະຫຼຸບບໍ່ໄດ້ແອ້ມຂຶ້ນສຸດນະນີ້? ບໍ່ ບໍ່ໄດ້ແອ້ມສຸດ ແອ້ມສ່ຳນີ້ແຫຼະ. ເອົາແຫຼະ ແອ້ມສ່ຳນີ້ກໍເຮົາຊິໃສ່ທາງນີ້ອີກ ເວລາຝົນຕົກຢ້ານມັນປຽກ. ປຽກແນ່ນອນ. ໂດຍ ນັ້ນແຫຼະ ເພາະເຮົາຊິໃສ່ສ່ຳນີ້ນະ ສູງນະນີ້ ສ່ຳນີ້ ໃສ່ສ່ຳນີ້ລະ ຖືວ່າໂອເຄ. ມັນບໍ່ປຽກດອກ. ໂອ້ ໂຕນີ້ນີ້ພໍເຮັດທາງໄວ້ສ່ຳນີ້ແຫຼະ. ຢ້ານໄມ້ບໍ່ພໍຫຼືຈັ່ງໃດ? ຢ້ານແປ້ນບໍ່ພໍ. ຖ້າວ່າໄມ້ແປ້ນພໍນີ້ຊິເອົາຂຶ້ນຈ້ຳເລີຍບໍ່? ໂດຍ. ໂອ້ ຫັ້ນບໍ່ພໍລະ ເອົາໄວ້ສ່ຳນີ້ແຫຼະ. ເພາະວ່າພໍຢູ່ນະ ໂດຍ ເພາະວ່າ ຫັ້ນມີ ຫັ້ນເວລາເຮົາມີເງິນຫາກະໃສ່ມາເຕີມອີກ. ອໍ ນະ ກໍຄືເຮືອນທຸກເຮືອນກໍຕ້ອງຂັ້ນຫ້ອງເນາະ. ໂດຍ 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 ໂດຍ. ເຂົາເອີ້ນສ້ວມ. ແມ່ນແຫຼະ ເຂົາເອີ້ນສ້ວມ. ຖ້າບໍ່ມີສ້ວມນີ້ຄະລຳບໍ່? ບໍ່ໄດ້ຄະລຳ ຄະລຳແນ່ແຫຼະ ຄະລຳ ໝູ່ໄປກັບໝູ່ເບິ່ງ ເຮົາກໍຕ້ອງເຮັດແບບນີ້ ເຮັດຂອງເຮົາແຕ່ກີ້ ເຮັດແບບນີ້ກໍເຮັດແບບນີ້ແຫຼະ. ແມ່ນ ຖືກຕ້ອງແລ້ວອັນນີ້. ໂດຍ ໂດຍ ໂດຍ. ສະໄໝໃໝ່ເຂົາຕ້ອງຂັ້ນຫ້ອງຂຶ້ນມາຊີ້. ໂດຍ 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 ໂດຍ. ນີ້ບ່າວຫຼ້າມາແລ້ວ. ສະບາຍດີ. ເປັນຈັ່ງໃດ ຮ້ອນບໍ່? ເອີ ຮ້ອນ ຮ້ອນ ຮ້ອນ. ກວ່າຈະມາຮອດເນາະ. ຄັກເນາະບັດເນາະ. ໂດຍ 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 ຄັກລະ. ບໍ່ແອ້ມບໍ່ນີ້? ບໍ່. ເອົ້າ ປະຕູ ປະຕູໃສ່ບໍ່ໄດ້ນະ. ຮະ? ນີ້ມັນຍາວ. ຕັດ ຕັດໄດ້ບໍ່? ບໍ່ໃສ່ ບໍ່ໄດ້ແລ້ວບາດມັນອັນນັ້ນ ຕ້ອງໄປໃຫ້ເຂົາເຈົ້າແກ້. ບໍ່ ເອົາໃສ່ໂຕນັ້ນ ໃສ່ຫ້ອງລາວຫັ້ນ. ບໍ່ ອັນນີ້ປ່ຽນໄດ້ ເຮົາຢາກປ່ຽນ ຢ້ານປ່ຽນບໍ່ໄດ້. ປ່ຽນເອົາໂຕເຕ້ຍ ປ່ຽນເອົາໂຕຕ່ຳ ປະມານແມັດ 70. ເອີ ຂະໜາດກະຊິຖາມເຂົາ ເອົາມາປ່ຽນເອົາ ແຕ່ວ່າລາກເອົາໄປປ່ຽນເດີ ຊິສັ່ງໃໝ່ເດີ. ໂດຍ. ແທກເອົານີ້ເນາະ. ເອີ ນີ້ ໄປຄ່ານີ້ແມັດ 70 ແລ້ວນີ້. ເອີ ແມັດ 70 ເນາະ. ໂດຍ ອັນນີ້ 2 ແມັດປາຍ 2 ແມັດ 20. ເພາະວ່າຊ່ວງນີ້ມັນຕ່ຳເນາະ. ໂດຍ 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 ໂດຍ. ຕ້ອງແທກຕົວນີ້ໃຫ້ເພິ່ນເຮັດໃຫ້ໄດ້ຢູ່. ເອີ ແທກມາດູ ປ່ຽນໃຫ້ລາວເຮັດໃໝ່. ບັດຊິເມືອຈັ່ງແທກກໍໄດ້. ໂດຍ ໂດຍ ໂດຍ. ມາປ່ຽນເອົາເນາະ. ໂດຍ. ເອີ ແກະໄປໂລດ. ລອງແທກເບິ່ງ ໃຫ້ລາວເຮັດໃໝ່. ຖ້າເຈົ້າຢາກຈັດ ເຈົ້າຕ້ອງແທກເປະໆເດີ ໃຫ້ເພິ່ນຈັດມາເປະເລີຍ. ນີ້ ເຮີ້ຍ ເຮີ້ຍ ລົດໄປທຸກຄົນ. ແມັດ 70 ແມັດ 70 ໃຫ້ຕົກເປະໆໂລດ. ໂດຍ. ວັດກັບບານຕົວນີ້ດູ. ເລີຍແນ່ນອນຕົວນັ້ນ. ຕົວນັ້ນນະ ເຮົາວັດ ແມັດ 80 2 ແມັດ 20 2 ແມັດ 20. ປ່ຽນ ເຮົາກໍລືມໄປວ່າ. ໂດຍ ໂດຍ. ແລ້ວກໍຢ້ານປ່ຽນບໍ່ໄດ້ ຄັນປ່ຽນໄດ້ກໍຢາກປ່ຽນ. ສັ່ງໃຫ້. ໂດຍ. ປ່ຽນໂລດ ແລ້ວໄປເຈົ້າລາກມື້ນັ້ນນະ. ໂດຍ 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 ໂດຍ. ດຽວໃຫ້ສັ່ງເຂົາເຮັດກ່ອນ. ໂດຍ. ແລ້ວລາກມາປ່ຽນເນາະ. ກໍຄືທາງເຈົ້ານະຊິໃຊ້ປະຕູນັ້ນນີ້ເນາະ. ໂດຍ ຂ້ອຍຊິໃຊ້ປະຕູນີ້ ກໍຂ້ອຍຊິແອ້ມມາທາງນີ້ ແອ້ມກໍທາງນີ້ກໍຂ້ອຍຊິໄວ້ເປັນນັ້ນນີ້ ຂ້າງນີ້ຖືຂ້າງນີ້ ຈັ່ງຊີ້ ນີ້ກໍປ້ອງໄວ້. ອັນນັ້ນກໍເຮັດປ້ອງອີກ. ໂດຍ ໂດຍ ໂດຍ. ເຮົາມັນມີຮີດຄອງ ເມຍເຮົາໄປບໍ່ໄດ້ທາງ ໄປແຕ່ຂ້າງນີ້ກໍໄປແບບນີ້. ເຈົ້າຂອງບໍ່ກ່ຽວເດ້. ໄປທາງໃດບໍ່ໄດ້ນະ. ນີ້ໄປທາງນີ້ ໄປຂຶ້ນໄປພຸ້ນບໍ່ໄດ້ ເມຍເຮົາ ຫັ້ນໄປທາງນີ້ໄດ້ ເຮົາມັນມີຮີດຄອງນະ ແບບນັ້ນນະ. ໃຫ້ເມຍນີ້ທ່ຽວຮອດຂ້າໃດຫາຂ້າໃດ ລອງຍ່າງໃຫ້ເບິ່ງ. ນີ້ເມຍນີ້ທ່ຽວຂ້າງນີ້ນີ້ ທ່ຽວກໍອອກມາທາງນີ້. ໄປພີ້ບໍ່ໄດ້. ໄປນີ້ບໍ່ໄດ້. ເຂົ້າຫ້ອງໄດ້ຊະ. ເຂົ້າຫ້ອງໄດ້ ໄປເຂົ້າຫ້ອງກໍເຂົ້າໄປຕ່າງຫາກ. ເອົາ ເຂົາເຈົ້າເຄີຍເຫັນກັນຍ່າງຂົວໄດ້ເບິດທຸກວັນ. ບໍ່ໄດ້ ເຮົາມີ ມັນມີຮີດນັ້ນນະ. ສະຫຼຸບແລ້ວເຮັດບໍ່ນີ້ ເຄາະມາບໍ່ນີ້? ເອີ ຊິເຮັດແລ້ວບັດນີ້ ແລ້ວກໍຍັງຢູ່ພັກຜ່ອນກ່ອນ ຢູ່ພັກຜ່ອນກ່ອນ ຍັງເມື່ອຍ ຍັງເມື່ອຍ ໂດຍ. ຊິກໍ່ອອກສັງກະສີໄປໄດ້ ພໍບໍ່ສັງກະສີ? ສັງກະສີປະມານ 15 ແຜ່ນ ພໍນະເນາະ ພໍ ແຫຼະ ປະມານນັ້ນແຫຼະ ເອົາລະ ເກາະມາໃໝ່ນີ້ແຫຼະ ອັນນັ້ນກໍເຮົາຊິເຮັດບ່ອນດັງໄຟອີກ ແມ່ນລະ ເພິ່ນຊິຕັດປະ ເມຍເພິ່ນຍ່າງຂຶ້ນໄປເສຍດາຍ ຈະນັ້ນກໍ ເມຍເພິ່ນຍ່າງໄປຜູ້ບໍ່ໄດ້ ບໍ່ໄດ້ ເຮົາມັນມີເຫດ. ເປັນທຸກຄົນບໍ່ໝູ່ບ້ານ? ເປັນທຸກຄົນ ລູກເຮົາກໍຢູ່ບ້ານ ກໍບ່ອນພາອ້າຍເມືອເບິ່ງ ກະວ່າ ເຂົາວ່າກະຜູກນັ້ນນະ ອັນນັ້ນລະມີແຖວໆນັ້ນ ມີທີ່ພີ່ນ້ອງເຮົາ ສົມມຸດວ່າລາວເຜີ ສົມມຸດວ່າລາວເຜີຍ່າງຂຶ້ນໄປໄດ້ຊະ ຊິເກີດຫຍັງຂຶ້ນ? ຮີດມັນກິນໄກ່ເຮົາ ເວລາຮີດເຮົານັ້ນນະ ມັນກິນໄກ່ໂຕນີ້ ເປັນຕຸກະເຮົາເວົ້າໂຕນັ້ນນະ ມັນກິນງົວກິນຄວາຍໂຕນັ້ນ ສອງປະເພດນະ ຮີດນັ້ນນະ. ໂຕນີ້ບໍ່ແຮງປານໃດ ໂຕນີ້ບໍ່ແຮງ ແຕ່ວ່າເມຍເຈົ້າເລີຍຍ່າງໄປພຸ້ນກະກິນໄກ່ເອົາເນາະ. ໂດຍ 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 ຈ້າ ຢ່າ ຢ່າ ເອີຍ. ອັນນີ້ເປັນບ່ອນເຮັດກິນບໍ່ບັດນີ້? ໂດຍ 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 ເຮັດບ່ອນຊິເອົາໄວ້ນັ້ນນະ ໄວ້ຖ້ວຍ ໄວ້ໝາກ ອັນນີ້ບໍ່ໄດ້ຂັງບໍ່? ບໍ່ໄດ້ຂັງເນາະ. ໂຕນີ້ກໍເຮົາຊິເຮັດແບບ ຊານ ຊານແບບລະເຫີຍແບບນັ້ນນະ ຊິເອົາໄວ້ນ້ຳ ເອົາໄວ້ນັ້ນນະ ອັນນັ້ນນະ ເຮົາຊິເຮັດ. ຄຳວ່າເຈົ້າ ສັງກະສີເຈົ້າເຫຼືອ ເຈົ້າກໍເກາະກະເທີບໄປອີກ ເພື່ອບໍ່ໃຫ້ມັນແດດເດ້. ບໍ່ ຢ້ານມັນບໍ່ເຫຼືອນະ. ຊານຕ້ອງມີຂັງຫຼັງຄາໄດ໋ ຈັ່ງຊີ້ນະ ມັນຕາກແດດຕາກຝົນກະດອກ ຊານດອກ ອັນນີ້ຄືຊານເຈົ້າໂຕນະ. ໂດຍ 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 ແມ່ນແຫຼະ ແມ່ນແຫຼະ ມັນຈະດອກ ປົກກະຕິມັນຕ້ອງມີຫຼັງຄານະ. ໂດຍ. ຊິເອົາເສົາເຮືອນເກົ່າລົງຫັ້ນເນາະ. ເອີ ທາງນີ້ນີ້ຊິເອົາເສົາສອງເສົາ ເສົາເກົ່ານັ້ນແຫຼະຊິໃສ່ນີ້ ທາງນີ້ກໍເຮົາຊິເລື່ອຍເອົາໃໝ່. ກວ້າງຂວາງແລ້ວບັດນີ້ເນາະ. ໂດຍ ເຮົາຊິເລື່ອຍປະມານສາມເສົາ ກໍເຮົາຊິປູກ. ເຮັດຈັກຄົນກໍອ້າຍໝື່ນອັນນີ້? ເຮັດນີ້ວະ ຫ້າຫົກຄົນ 2 ວັນ ເຮົາຊິປໍນີ້ 2 ວັນ ເຮົາຖ້າ ພໍຊິໄວ ເຮົາວ່າບໍ່ເຫັນເຂົາມາເນາະ ເອົາບໍ່ຈັກໄປ ໃຫ້ເຂົາມາໃຫ້ເອົາລົງຄລິບ ເອີ ໄປໃຫ້ເຂົາມາ ຂໍລະລົງຄລິບ ອັນນີ້ເຂົາບໍ່ໄດ້ມາ ໄດ້ຊິເອົາລົງ ເວົ້າກັນ ຫຍອກກັນ ຫຍອກກັນກໍເຮັດນີ້ແຫຼະ ເຮົາຊອກ ໄປກ່ອນນີ້. ກໍຄືຜູ້ຊິມາເຮັດຊ່ອຍນີ້ຢາກອອກກ້ອງ. ໂດຍ ແບບນັ້ນນະ ກໍເລີຍບໍ່ໄດ້ມາ. ໂດຍ ມື້ເຈົ້າເຮັດນະ ເຈົ້າລະເລີຍບໍ່ໄດ້ມາ ກະໄປໂວ້ໄປ ໜ້າເສຍດາຍ ມັນມາເຫັນລົດ ວ່າຊິວ່າເຫັນລົດເຂົາລົງຄລິບ ບໍ່ໄປເຫັນ ເວລາມາກໍເຫັນ. ກໍຄືມື້ເພິ່ນເຮັດໂຄງຫຼັງຄານະ ບໍ່ມີໃຜມາ. ໂດຍ ໂດຍ ຜູ້ທີ່ມາເຮັດຊ່ອຍນະຢາກອອກກ້ອງ. ໂດຍ ເຫັນຕົວເອງໃນໂຊຊຽວ. ໂດຍ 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 ໃນໂຊຊຽວມີເດຍນະພີ່ນ້ອງ. ໂດຍ ໂອ້ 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 ກໍຖືວ່າໄວເນາະ ເພິ່ນເຮັດຊ່ອຍເນາະ. ໂອ້ ໄວ ເບື້ອງນີ້ກໍມື້ໜຶ່ງເຮັດ ເບື້ອງນີ້ກໍມື້ໜຶ່ງ. ອີກສອງມື້ກໍແລ້ວ. ໂອ້ ໄວ ໄວ ຊ່ວງນີ້ຍັງຊິເອົາຂຶ້ນປະມານສ່ຳໃດ? ປະມານຊ່ວງໄມ້ນະບໍ່? ໂດຍ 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 ປະມານສ່ຳນີ້ແຫຼະ ນີ້ ເສຍຂຶ້ນ ພໍບໍ່ໄດ້ປຽກນະ ນີ້ ປະມານສ່ຳຊຸດໃໝ່ນີ້. ຢ້ານມັນປຽກເວລາຝົນຕົກ ເວລາລົມແຮງນະ. ປະມານສ່ຳໄມ້ນະເນາະ ອັນນັ້ນ ໂດຍ ໂດຍ ຊ່ອງອາກາດ ເຮົາໃສ່ສ່ຳນີ້ກໍມັນບໍ່ປຽກແລ້ວ. ເພາະມັນ ອັນນັ້ນມັນໄກເດ້. ໂດຍ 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 ສາກກໍມັນກໍຢູ່ປະມານນີ້. ໂດຍ. ສ່ວນທາງເທິງເດ້ຊະ? ສ່ວນທາງເທິງນັ້ນເບິ່ງກ່ອນ ເທື່ອມັນບໍ່ປຽກດອກ ຄັນມັນບໍ່ປຽກນັ້ນບໍ່ໄດ້ໃສ່ເລີຍ. ຂ້ອຍຍ່າງໄປໄດ້ບໍ່ນີ້? ຍ່າງໄດ້ເຈົ້າ. ຢ້ານວ່າຂາດຳນີ້. ໄດ້ ໄດ້ ຍ່າງໄດ້. ເມຍຍ່າງບໍ່ໄດ້. ຂ້ອຍເວົ້າເມຍຂ້ອຍຍ່າງບໍ່ໄດ້ນີ້. ອັນນີ້ນະບໍ່ປຽກດອກຂ້ອຍວ່າ ເພາະວ່າສັງກະສີມັນຢູ່ພຸ້ນ. ຄັນບໍ່ປຽກໂຕນີ້ກໍຄົງບໍ່ໄດ້ໃສ່ໂຕນີ້. ເຮົາຊິໃສ່ທາງ ອາດຈະມີອາຍຝົນນີ້ມີ. ໂດຍ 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 ໂດຍ. ຢ່າໃສ່ຫຼາຍ ຢ້ານມັນຮ້ອນ ເຂົາວ່າຈົ່ງໄວ້ຊິກໍດີກັນ ຫຼືຈັ່ງໃດ ກໍຕາມໃຈເຈົ້າ. ແມ່ນແຫຼະ. ອາດຈະມັນຊິມີອາຍຝົນໄດ້ເຂົ້າມາ. ໂດຍ ໂດຍ. ຫຼືວ່າປຽກເລັກນ້ອຍບໍ່ເປັນຫຍັງລະວ່າເນາະ? ບໍ່ເປັນຫຍັງດອກ. ແຕ່ກ່ອນຈະປຽກແຮງກໍຍັງຢູ່ໄດ້ເນາະ. ໂດຍ. ຢູ່ອັນນັ້ນກໍຈະແບບ ບໍ່ມີອັນນ່າ ແນວເກາະຜ້າບໍ່? ບໍ່ມີ. ອໍ ຄັນມີແນວເກາະຜ້ານີ້ເຮັດຮາວແລ້ວກໍແຂວນໄວ້ເປັນລະບຽບນີ້. ໂດຍ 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 ໂດຍ. ພວກເສື້ອຜ້າ. ມື້ອື່ນເນາະພີ່ນ້ອງ ເພິ່ນກະຊິໄດ້ອັນມ້າງເຮືອນເກົ່າຂອງເພິ່ນເນາະ. ໂດຍ ໂດຍ ໂດຍ. ຊິຫາຄົນມ້າງບໍ່? ໂດຍ ມ້າງກະຫາຄົນທາງນີ້ແຫຼະມາ. ມ້າງຊ່ອຍທາງນີ້ແຫຼະ. ເອົາ ພີ່ນ້ອງເອີຍ ໄປລົງຂ້າງລ່າງກ່ອນບັດນີ້. ມື້ອື່ນຊິໄດ້ມ້າງເນາະ. ໂດຍ ມື້ອື່ນຊິໄດ້ມ້າງແຫຼະ. ໃຊ້ເວລາຮອດບໍ່ຊົ່ວໂມງໜຶ່ງ? ບໍ່ຮອດ. ໂດຍ ໂດຍ ໂດຍ. ມັນເມື່ອຍແຮງ ວ່າຊິມ້າງແລ້ວ ຍັງເມື່ອຍ ພັກຜ່ອນກ່ອນ. ເຮົາຊິມ້າງອັນນີ້ກໍເຮົາຊິເຮັດນັ້ນແຫຼະ ຫຼັກເດີ ດຳເນີນນີ້ແຫຼະ. ເຮັດຊາວຊານ. ເອີຍ ຫຍັງອັນນັ້ນ? ຂີ້ໂກ້ ຂີ້ໂກ້ບໍ່ນີ້? ເລົ້າເດ້ສະ ເລົ້າຫຼັງນະ. ເລົ້າກໍຊິມ້າງ ມ້າງບະໝົດ. ມ້າງເບິດເນາະ. ໂດຍ ຈັ່ງບໍ່ຫົກເຮືອນ. ໂດຍ ຫົກເດີ່ນເຮືອນ. ແລະເຂົ້າເພິ່ນເດ້ສະ ເຂົ້າຢູ່ໃນນີ້ ຊິໄດ້ຍ້າຍໄປທາງໃດ? ເອົານີ້ຊິໝົດແຫຼະ. ຊິເບິດແລ້ວ. ໂດຍ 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 ປະມານຍັງສອງສາມສອບນີ້ແຫຼະ. ເຮືອນຫຼັງນີ້ເພິ່ນຍ້າຍໜີແລ້ວບໍ່ ອ້າຍໝື່ນ? ຍ້າຍໜີແລ້ວ ຢູ່ບ້ານເຂົາຢູ່ ໄປຢູ່. ສະແດງວ່າອັນນີ້ຫາເພິ່ນອອກມາຂໍຢູ່ດິນນຳເຈົ້າຊື່. ໂດຍ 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 ແມ່ນແຫຼະ. ພໍເຈົ້າປຸກເຮືອນເພິ່ນກໍຍ້າຍໜີແລ້ວເນາະ. ໂດຍ ໂດຍ ໂດຍ. ແມ່ນບໍ່ເຈົ້າຂອງເຮືອນນັ້ນນະ? ບໍ່ແມ່ນ ນີ້ຜູ້ສາວໄປຫາຫຼິ້ນ ໄປຫາຫຼິ້ນເກມ ໄປຫາຫຼິ້ນ ມີສັນຍານ ໄປຫາເບິ່ງຕິກຕັອກ. ໂດຍ ມີສັນຍານ. ແມ່ນບໍ່? ໂດຍ. ແຕ່ກ່ອນນະ ທາງອ້າຍໝື່ນຍັງບໍ່ທັນໄດ້ອັນນ່າ ຕັ້ງເຮືອນໃໝ່ນີ້ກະ ເພິ່ນກໍຢູ່ໃນນີ້ ຢູ່ກັນແຊວ ໆ. ໂດຍ ໂດຍ ໂດຍ. ແຕ່ທີນີ້ເພິ່ນໄດ້ເຮືອນໃໝ່ແລ້ວ ເພິ່ນກໍຍ້າຍໄປຢູ່ເຮືອນໃໝ່. ໂດຍ. ມີສັນຍານບໍ່? ຮະ? ຕີເດີ ຕີເດີ ເອົາໃໝ່ ໃໝ່. ຈັກວ່າຊິຫັກເນາະ. ມີສັນຍານບໍ່? ບໍ່? ນັ້ນເດ້ເນາະ ພີ່ນ້ອງ ບ້ານເພິ່ນກໍກຳລັງຕິດຕັ້ງເສົາສັນຍານໄດ໋. ໄປໃສລະ? ຜູ້ເດ້ເນາະພີ່ນ້ອງ. ປຸ ດຽວຊິຊູມໃຫ້ເບິ່ງ ບໍ່ຮູ້ຊິຊູມໄດ້ຫຼືບໍ່. ອັນນີ້ເນາະພີ່ນ້ອງ ຫຼຽວໄປເຫັນ ປຸ ອັນນັ້ນເຂົາເອີ້ນວ່າບ້ານນາຈຸງນາຈານບໍ່ ອ້າຍໝື່ນ? ແມ່ນລະ. ຖ້າວ່າເພິ່ນໜິ່ງຊາຍແລ້ວ ເຮັດແລ້ວນີ້ກະສັນຍານກໍຊິຄວບຄຸມເລີຍນະ ປ່າພວກນີ້. ໂດຍ. ແລ້ວກະທາງເມືອບ້ານບ່າວພອນຢູ່ພຸ້ນກໍຄືກັນເນາະພີ່ນ້ອງ ກະເສົາດຽວກັນນີ້ແຫຼະ ຈອຍປະປີ ສູງໆ ຈັ່ງຊີ້ແຫຼະ. ເວລາເຮົາເຂົ້າປ່າເຂົ້າດົງກໍສະບາຍ ມີສັນຍານຮອບທີ່ເລີຍນີ້. ໂຊນນີ້ມີແຕ່ປ່າເລີຍພີ່ນ້ອງເອີຍ ປ່າ ແລ້ວກະອອກຈາກນີ້ມີແຕ່ປ່າ ໝາຍເຖິງວ່າກາງໂຄກຫຼາຍທີ່ສຸດ ເຂດແຖວນີ້ນະ. ແມ່ນລະ. ຖ້າຜູ້ໃດຢາກມາຍ້ອນຍຸກກໍສາມາດມາໄດ້ເຂດແຖວນີ້ນະພີ່ນ້ອງ. ໂດຍ. ມາຕອນແລງໆ ອາກາດເຢັນໆນະ ເລາະມາໂລດ. ແມ່ນລະ. ກາງໂຄກນີ້ຍັງຫຼາຍ. ຄັນມາຕອນເຊົ້າ ອາກາດຊິຮ້ອນໆ. ນີ້ເນາະ ແຕ່ລະເຮືອນຈະມີສ້ວມ ເພິ່ນຈະເອີ້ນວ່າສ້ວມເດ້ ແບບຊີ້ ເປັນຫ້ອງນອນບລັອກນ້ອຍໆ. ອັນນີ້ກໍຄືສອງບລັອກ ສອງມັອກ ອັນນີ້ກໍນອນສອງຄົນ ອັນນີ້ກໍນອນຄົນໜຶ່ງນີ້ ຈະເປັນປະມານນີ້. ມີບໍ່ສັນຍານ? ບໍ່ ຕັ້ງອັນມາຕີເດີ. ມີບໍ່ສັນຍານ? ມີຢູ່. ໃສ? ມີຢູ່ເນາະ. ເອົາເນາະພີ່ນ້ອງ ເຊິ່ງສຳລັບຄລິບນີ້ກະ ເອົາເນາະພີ່ນ້ອງ ເຊິ່ງສຳລັບຄລິບນີ້ກະມາອັບເດດທາງອ້າຍໝື່ນເພິ່ນເນາະພີ່ນ້ອງ. ໂດຍ. ເພາະວ່າເພິ່ນກະໄດ້ອັນນ່າ ຂຶ້ນໄປນອນບ້ານໃໝ່ເປັນທີ່ລຽບຮ້ອຍແລ້ວເນາະ. ແມ່ນລະ. ເຊິ່ງມື້ອື່ນເພິ່ນກະຊິໄດ້ອັນນ່າ ມ້າງເຮືອນເກົ່າເພິ່ນແຫຼະເນາະ. ໂດຍ ໂດຍ ໂດຍ. ສ່ວນເສົານັ້ນນີ້ ບາງທີເພິ່ນກະອາດຈະຕໍ່ເຮັດເປັນຊານ. ໂດຍ. ໄວ້ລ້າງຖ້ວຍລ້າງບ່ວງເນາະ. ໂດຍ. ແລ້ວກະສ່ວນປະຕູນີ້ກະມັນຍາວໂພດເນາະພີ່ນ້ອງ. ໂດຍ ໂດຍ. ປະຕູນີ້ 2 ແມັດໃສ່ບໍ່ໄດ້ ເພາະວ່າເຮືອນເພິ່ນຕ່ຳ. ມີແຕ່ວ່າມື້ໜ້າເພິ່ນກະຊິຫາລົດອີແຕນເຂົາເຈົ້າລາກເຂົ້າເມືອໄປບ້ານລຳທວາຍພຸ້ນແຫຼະ. ແມ່ນລະ. 2 ຊົ່ວໂມງກວ່າໆ ເກືອບ 3 ຊົ່ວໂມງເນາະພີ່ນ້ອງ. ໂດຍ. ເບິດມື້ໄປກັບ ເກືອບຈະເບິດມື້ພຸ້ນແຫຼະ. ແມ່ນລະ. ມີແຕ່ວ່າໄປແທກເອົາແມັດ 70 ແລ້ວສັ່ງເພິ່ນ ແລ້ວເພິ່ນກະຊິແກ້ໄຂໃຫ້ເນາະ. ແມ່ນ. ເພາະມັນຍາວໂພດ ໃສ່ບໍ່ໄດ້. ໂດຍ. ສ່ວນເມຍທາງອ້າຍໝື່ນນະ ເພິ່ນບໍ່ໄດ້ຢູ່ເນາະພີ່ນ້ອງ ເພິ່ນລົງເຊ. ໂດຍ. ເພິ່ນໄປປູກໝາກເຜັດວ່າຊັ້ນຊະ. ໂດຍ. ຊາວບ້ານທີ່ນີ້ປູກຫຼາຍບໍ່ ເຄື່ອງປູກ? ເອີ ໝູ່ກໍປູກຫຼາຍກໍຫຼາຍ ໝູ່ກໍບໍ່ໄດ້ປູກ ບໍ່ໄດ້ປູກ ມັນບໍ່ມີບ່ອນປູກ. ເວລາບ່ອນດິນມັນແຫ້ງກໍບໍ່ໄດ້ປູກ. ເວລາດິນບ່ອນໝູ່ມີດິນຊຸ່ມໆນັ້ນກໍປູກ. ນັ້ນນະ. ປູກທຸກປີບໍ່ເຈົ້ານະ? ບໍ່ ກໍປີນີ້ປູກ. ປີນີ້. ໂດຍ. ໃຜແນະນຳໃຫ້ປູກ? ເພາະບໍ່ມີໃຜແນະນຳ ກໍປູກເອງ ຢາກປູກເອງ ປູກ ຄິດວ່າ ຖ້າມີຄົນແນະນຳໃນຊຸມຊົນນັ້ນນີ້ຄືຊິດີເນາະ. ໂດຍ. ມີໂຄງການແນະນຳຊາວບ້ານປູກ ຫຼືວ່າສະໜັບສະໜູນເມລັດພັນ ນ້ຳບໍ່ໄດ້ຖ້ວມກໍໄດ້ກິນ. ພັດນ້ຳຖ້ວມນີ້ກໍບໍ່ໄດ້ກິນອີກ. ເຈົ້າ. ໃນເຊ ບໍ່ຄືເຮົາປູກໃນນີ້ ໃນໂຄກນີ້ ນ້ຳໄດ້ຖ້ວມ ນີ້ປູກ. ເຈົ້າເຫັນບໍ່ໃນເຟສບຸກ? ບໍ່. ບໍ່ເຫັນ. ໂດຍ. ແຕ່ວ່າມີຄົນຊາວບ້ານເລົ່າໃຫ້ເຈົ້າຟັງຢູ່ບໍ່? ບໍ່. ບໍ່ ເພິ່ນກໍບໍ່ໄດ້ເບິ່ງເນາະ. ໂດຍ. ກໍຄືວ່າທີ່ນີ້ເພິ່ນບໍ່ມີສັນຍານຫຼິ້ນ. ໂດຍ. ກໍມີຄົນອື່ນຮູ້ເນາະ. ໂດຍ ມີ ໄວລຸງໄວລຸ້ນ ຢ່າງເຊັ່ນກໍຄືເພິ່ນຫຼິ້ນໂຊຊຽວມີເດຍ ເພິ່ນກໍອາດຈະເຫັນ. ເຈົ້າເປັນຄົນດັງເດ້ລະ ດັງ. ບໍ່ໄດ້ດັງ. ເປັນຄົນດັງ ກໍເຈົ້າຮູ້ເບິດປະເທດ ຮູ້ເບິດໂລກ. ໂດຍ ແມ່ນແຫຼະ. ເອົາ ໂອເຄເນາະພີ່ນ້ອງ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍໂຕລ່ຳລາທາງອ້າຍໝື່ນກ່ອນເນາະ. ໂດຍ. ກໍມີແຕ່ວ່າມື້ໜ້າມື້ໃນກໍຊິໄດ້ແວະມາຫາເພິ່ນໃໝ່ເດີພີ່ນ້ອງເນາະ. ຟັງເບິ່ງມື້ອື່ນ ບາງທີກໍອາດຈະໄດ້ມາເນາະ. ໂດຍ ໂດຍ ໂດຍ. ເອົາ ອ້າຍໝື່ນ ໄປກ່ອນເດີ. ສະບາຍດີ. ສະບາຍດີ.